ສະບາຍດີ, ຂ້າພະເຈົ້າຊື່ ຄຳສີ ປຽງວໍລະວົງ ຮອງປະທານສະພາປະຊາຊົນແຂວງຈຳປາສັກ, ທັງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກຊ່ອງ. ຮູ້ສຶກເປັນກຽດ ແລະ ພາກພູມໃຈ ທີ່ທາງສະຖານີໂທລະພາບ ແລະ ກະສື່ສານ ສື່ມວນຊົນຕ່າງໆ ຂອງແຂວງຈຳປາສັກ ໃຫ້ສຳພາດໃນທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາປະຊາຊົນແຂວງຈຳປາສັກເທື່ອທີ 1 ໃນຄັ້ງນີ້. ຖືວ່າກອງປະຊຸມດັ່ງກ່າວນີ້ ມັນມີຄວາມໝາຍຄວາມສຳຄັນຫຼາຍ, ເນື່ອງຈາກວ່າທາງອົງການປົກຄອງແຂວງ ແລະ ພາກສ່ວນຕ່າງໆ, ອົງການອຳນາດລັດໃນທົ່ວແຂວງຈຳປາສັກນີ້ ຈະໄດ້ລາຍງານຜົນການຈັດຕັ້ງປະຕິບັດ. ຍົກຕົວຢ່າງ, ອົງການປົກຄອງແຂວງກໍຈະໄດ້ລາຍງານຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 2015-2016 ແລະ ກໍລາຍງານທິດທາງແຜນການ 2017. ນອກຈາກນັ້ນ, ພວກເຮົາຍັງຈະໄດ້ຮັບຟັງກ່ຽວກັບບົດລາຍງານຂອງອົງການກວດສອບພາກໃຕ້, ຊຶ່ງກວດສອບກວດກາຢູ່ໃນແຂວງຈຳປາສັກເຮົານີ້ ໂດຍສະເພາະທີ່ທົບທວນຄືນໃນການກວດສອບໃນສົກປີ 2013-2014 ແລະ 2014-2015 ໂດຍສະເພາະການກວດສອບຂາດໂຕງົບປະມານໃນ 2014-2015 ຈະເຫັນໄດ້ດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້. ດ້ານຫຍໍ້ທໍ້ກໍຄືວ່າການຈັດຕັ້ງປະຕິບັດງົບປະມານໃນໄລຍະທີ່ຜ່ານມານີ້ ບັນດາຫົວໜ່ວຍງົບປະມານກໍບໍ່ທັນເຂັ້ມງວດ, ຍັງມີບັນຫາຂໍ້ຄົງຄ້າງຫຼາຍອັນ ເປັນຕົ້ນແມ່ນການກວດສອບເຫັນລາຍຮັບລາຍຈ່າຍທີ່ວ່າບໍ່ຖືກຕ້ອງຕາມລະບຽບກົດໝາຍ. ອັນນັ້ນກໍຖືວ່າທາງສະມາຊິກສະພາປະຊາຊົນແຂວງພວກເຮົາຊິໄດ້ຊັກຖາມ ແລະ ກໍພ້ອມກັນຊອກຫາມາດຕະການໃນການຈັດຕັ້ງປະຕິບັດ ເພື່ອເຮັດໃຫ້ການປະຕິບັດທີ່ບໍ່ສອດຄ່ອງກັບລະບຽບກົດໝາຍນີ້ ມັນຄ່ອຍຫຼຸດໜ້ອຍຖອຍລົງ. ອັນນັ້ນແມ່ນໝາກຜົນທີ່ເຮົາຄາດວ່າຈະໄດ້ຈາກກອງປະຊຸມໃນຄັ້ງນີ້. ຈາກນັ້ນພວກເຮົາຈະໄດ້ຮັບຟັງກ່ຽວກັບການລາຍງານການຈັດຕັ້ງປະຕິບັດ 5 ປີຂອງອົງການໄອຍະການ ແລະ ສານປະຊາຊົນແຂວງ ແມ່ນ 2011-2015. ຈາກນັ້ນກໍແມ່ນລາຍງານກ່ຽວກັບແຜນການ ທິດທາງແຜນການຂອງອົງການຕຸລາການນີ້ຢູ່ໃນ 2016-2020 ແລະ ນອກຈາກນັ້ນ ພວກເຮົາຍັງຈະໄດ້ຮັບຟັງກ່ຽວກັບການຕອບຄຳຖາມ ຫຼືວ່າຄຳຊັກຖາມຂອງສະມາຊິກສະພາປະຊາຊົນແຂວງ ຊຶ່ງໄດ້ລວບລວມເອົາຄວາມຄິດຄວາມເຫັນຂອງປະຊາຊົນບັນດາເຜົ່າຢູ່ໃນທົ່ວແຂວງຈຳປາສັກນີ້ ຊຶ່ງເປັນບັນຫາພົ້ນເດັ່ນ ມາຊັກຖາມ ມາຕັ້ງຄຳຖາມໃຫ້ແກ່ຫົວໜ້າພະແນກໃນ 10 ພະແນກການ, ໃນນັ້ນມີຫົກພະແນກການເສດຖະກິດ ແລະ ກໍສີ່ພະແນກການກ່ຽວກັບວັດທະນະທຳສັງຄົມ. ອັນນັ້ນກໍຈະເປັນການຕອບຄຳຖາມ, ເປັນການໃຫ້ຄຳໝັ້ນສັນຍາຕໍ່ປະຊາຊົນວ່າໃນຂັ້ນຕໍ່ໄປເຮົາຊິຈັດຕັ້ງປະຕິບັດ ມີຄວາມເຂັ້ມງວດຕໍ່ລະບຽບກົດໝາຍແນວໃດ ເພື່ອເຮັດໃຫ້ການຈັດຕັ້ງປະຕິບັດນີ້ແມ່ນມີຄວາມສອດຄ່ອງກັບລະບຽບກົດໝາຍ, ເຮັດໃຫ້ການພັດທະນາປະເທດຊາດພວກເຮົານີ້ມີຜົນສຳເລັດສູງຂຶ້ນເທື່ອລະກ້າວ. ອັນນີ້ຖືວ່າກອງປະຊຸມສະພາປະຊາຊົນແຂວງນີ້ ກໍຖືວ່າເປັນຊຸດທຳອິດຫັ້ນແຫຼະ ທີ່ວ່າແຂວງຈຳປາສັກພວກເຮົາມີຕົວແທນແຫ່ງສິດຜົນປະໂຫຍດ ແລະ ມາເຮັດວຽກ ເພື່ອວ່າເປັນຕົວແທນໃຫ້ແກ່ປະຊາຊົນໃນການຕັ້ງຄຳຖາມ, ໃນການກວດສອບ, ໃນການມີຄວາມຄິດຄວາມເຫັນ ໂດຍນຳເອົາຈິດໃຈ ຄວາມມຸ່ງມາດປາດຖະໜາຂອງປະຊາຊົນຢ່າງແທ້ຈິງເຂົ້າມາໃນກອງປະຊຸມຄັ້ງນີ້. ຖືວ່າຢູ່ໃນໂອກາດທີ່ທາງສະພາປະຊາຊົນແຂວງໄດ້ເປີດກອງປະຊຸມສະໄໝສາມັນເທື່ອທີ 2 ໃນຄັ້ງນີ້ນີ້ ກໍຂໍຮຽກຮ້ອງມາຍັງການນຳພັກລັດ, ທະຫານ, ພະນັກງານ, ນັກຮຽນ, ນັກສຶກສາ, ພໍ່ຄ້າຊາວຂາຍ ຕະຫຼອດພໍ່ແມ່ປະຊາຊົນບັນດາເຜົ່ານີ້ ໃຫ້ຕິດຕາມການດຳເນີນກອງປະຊຸມຄັ້ງທີ 2 ຂອງພວກເຮົາຊຸດນີ້ ມັນມີຄວາມສຳຄັນຫຼາຍ ແລະ ຖ້າວ່າບັນດາທ່ານມີຄວາມຄິດຄວາມເຫັນ, ມີຄຳຖາມ, ມີບັນຫາຂໍ້ຂັດຂ້ອງໝອງໃຈ ກໍສາມາດໂທມາຫາສາຍດ່ວນຂອງພວກເຮົານີ້ແມ່ນ 031156 ນີ້ແມ່ນສາຍດ່ວນທີ່ສະພາປະຊາຊົນແຂວງພວກເຮົາເປີດຢູ່ປະຈຳ. ໝາຍຄວາມວ່າຊິເປັນການປະກອບສ່ວນ ແລະ ໃຫ້ກຳລັງໃຈແກ່ສະມາຊິກສະພາປະຊາຊົນແຂວງພວກເຮົາ ໃນການດຳເນີນກອງປະຊຸມໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ.